ຕິດຕັ້ງປ້າຍ. ນີ້ໄອ້ໜຸ່ມສຸດຍອດ. ບໍ່ຮ້ອນວ່າຊີ້ຊະ. ບໍ່ຮ້ອນບໍ່? ບໍ່ຮ້ອນ ບໍ່ຮ້ອນ ແຕ່ກໍຮ້ອນນະ. ຮ້ອນເພາະວ່າອອກກຳລັງກາຍແຕ່ເຊົ້າເດ້. ຕອນນີ້ກໍ 8 ໂມງປາຍເນາະ 8 ໂມງປາຍ ກໍມີການຂຸດຕີນເສົາຂອງໂຄງປ້າຍ. ໂຕນີ້ໂຄງປ້າຍ ຈະເອົາໂຄງປ້າຍໂຕນີ້ອອກເນາະ ແລ້ວກໍຈະເອົາມາໃສ່ໃໝ່. ອັນນີ້ກໍເປັນພື້ນທີ່ໜ້າໂຮງງານລາວເອົາໄປແລ້ວ ເປັນໂຮງງານໜຶ່ງທີ່ຕັ້ງຢູ່ບ້ານໂພໄຮຄຳ ນະຄອນຫຼວງວຽງຈັນ ເມືອງໄຊທານີເນາະ. ຂຸມເລິກເດ້ເນາະ. ແມັດໜຶ່ງເນາະ. ໄອ້ສົມພອນວ່າເອົາແມັດໜຶ່ງບໍ່? ບໍ່ໄດ້ ເອົາແມັດໜຶ່ງ 70 ເຊັນພໍແລ້ວ. ບໍ່ຕ້ອງຄວາມລາວ ທຳພິທີກໍໄດ້. ໃສ່ ມື້ວານເຈົ້າວ່າເຈົ້າຊິເອົາຕີນອັນນັ້ນມາໃສ່ຫັ້ນນະ ໃສ່ພື້ນເດ້. ລົດຫວາ? ຢູ່ແລ້ວ ຕີນລົດຍັງຈອງເທິງພີ້ເລີຍ ລົດຈອງເທິງນີ້ເລີຍ. ມັນຂຶ້ນມາ ວ່ານ້ຳມາຕັດລົງ ລົງ ລົງ ລົງໄປເລີຍ. ແຕ່ຕັດໜ້າຈະຫຍັງກໍບໍ່ຖືກແນກເດ້ ຕ້ອງຖືກຕີນລົດມັນກໍບໍ່ຫຍັງ. ແຕ່ຊິເອົາມາໃສ່ຢູ່ບໍ່ລະ? ໃສ່ ໃສ່. ເພາະພໍດີຕີນລົດເຮົາຢູ່ຫັ້ນມີເຫຼືອຢູ່ເນາະ. 10 ປາຍຕີນນີ້ໄດ້ຢູ່. ພໍ ສະເລ່ຍໄວ້ລະ ເພາະມັນໂດກ ມັນບໍ່ໂດກ ມັນໂດກຢູ່ຕີນນີ້ເນາະ. ອໍ ໂອເຄ. ແມ່ນແຫຼະ. ເອົານ້ຳຫວາ? ຮະ? ເປັບຊີ ກິນຫວາ? ກິນຫວາ? ບໍ່ໄດ້ເອົາເງິນມາເວີຍ. ໂອ້ ໄປຕ້ອງການແລ້ວນະ ຕ້ອງການແລ້ວນະ. ຍັງ. ອັນນັ້ນເປັນຂອງອັນນັ້ນເດ້ ຂອງໂຮງສອງເດ້ ຂອງນາຊອນເດ້. ໂອ້ຍ ຢ່າຟ້າວແທກນາ. ຂຸດໂລດນາ ຢ່າຟ້າວແທກກໍໄດ້ນະ. 90 ລະ.